ມື້ອື່ນເດ້. ສະບາຍດີ. ເຈົ້າ ສະບາຍດີຄັບຜົມ. ຄັບ. ບໍ່ ບຸນເພັງ ມື້ອື່ນໄປໂຮງຮຽນຢູ່ບໍ່ລອຍ? ມື້ອື່ນວັນຫຍັງ? ວັນເສົາເນາະ. ແມ່ນ ບໍ່ໄດ້ໄປ. ໄມ່ໄດ້ໄປໃສບໍ່ມື້ອື່ນ? ພໍດີເລີຍ. ພໍ່ເຈົ້າໄປໃສເອົາມື້ອື່ນ? ມີລົດ. ຮະ? ມີລົດແຫຼະ? ຫ້ອຍ ຢູ່ໃສແຫຼະ? ລົດໄຟຟ້າ. ລົດໄຟຟ້ານະ? ອີພໍ່ຊື້ມາແລ້ວ. ໂອ້ ພໍ່ຈະລູນຊື້ໃຫ້ບໍ່? ແນ່ ກໍດີແລ້ວ. ພໍ່ໃຫຍ່ເກິ່ງໄປສົ່ງກໍສະບາຍບາດນີ້ເນາະ. ເປັນຕາຄິດແນວນຳເນາະ. ຊື້ເອົາບໍ່ປານີ້? ຫຶ? ປາຕົວໃຫຍ່ແທ້ຊື້ນະ. ໂອ້ ເຂົາຂາຍເປັນໂລບໍ່? ບໍ່. ເຂົາຂາຍເປັນໄດ້ຊະ? ໝົດນີ້ເທົ່າໃດໝົດນີ້? ໂອ້ ກໍພໍຊື້ເນາະ. ໂດຍ. ເຄີຍເຫັນຢູ່ບໍ່? ບໍ່ເຄີຍເຫັນ. ນີ້ ບໍ່ເຄີຍເຫັນໜ້າເຫັນຕາເພິ່ນເລີຍ. ແມ່ນ. ເອົ້າ ຕາມນັ້ນແຫຼະເນາະ. ຢາກໄດ້ໂທລະສັບ ອັນໄລ່ລົດ ໄລ່ລົດໄຟຟ້າຢູ່. ຢາກໄດ້ໂທລະສັບແມ່ພໍ່. ມັນຢາກໄດ້ໂທລະສັບເນາະ. ໄດ້ໂທລະສັບສຳພາດ. ບຸນເພັງໄດ້ຊິຫຼິ້ນເປັນຢູ່ບໍ່? ໂອ້ ຫຼິ້ນເປັນ. ວິນໂຮໄດ໋ ວິນໂຮໄດ໋. ມື້ອື່ນເຈົ້າມາ. ມື້ອື່ນຊິມາເບິ່ງລົດໄຟຟ້າເພິ່ນເດີ ເພິ່ນເລີຍຢາກເຫັນກະຕິດຕາມໄວ້ເນາະ ຕິດຕາມໄວ້. ໃຫ້ພໍ່ຄອຍຊື້ໃຫ້ ຄອຍ ເພິ່ນວ່າຊິໃຫ້ພໍ່ເພິ່ນຊື້ໂທລະສັບໃຫ້ ແບບສຳຜັດເນາະ ຢາກໄດ້ແມ່ນບໍ່? ຢາກໄດ້. ກະເຈົ້າກະສອນລາວນຳຫັ້ນແຫຼະ. ເອົ້າ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກະຊິເຮົາມາຫາຄອບຄົວຜູ້ທີ່ຖືກຊ່ອຍເຫຼືອຄືເກົ່າເນາະ ກະຄືເຮືອນພໍ່ໃຫຍ່ເກິ່ງນີ້ແຫຼະ ມາເບິ່ງນຳກັນວ່າເພິ່ນເຮັດອີ່ຫຍັງເນາະ ບຶ້ມບັ້ມບຶ້ມບັ້ມຢູ່ທຸກຄົນ. ໄປ ເຮົາມາເບິ່ງນຳກັນເດີ. ມາ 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 ເຮົາມາເບິ່ງນຳກັນ. ສະບາຍດີບຸນເພັງ ເຮັດເພິ່ນລະຢູ່ເນາະ? ເອີຍ ບຸນມີ ດີແລ້ວບໍ່? ເພິ່ນຄືຊິດີແລ້ວເນາະ ຊື່ນໆແລ້ວເດ້ທຸກຄົນ. ໂອ້ ເພິ່ນໄດ້ເກີບຄັກອີ່ຫຼີເວີຍ. ມື້ນີ້ກະເຮົາມາຫາເພິ່ນເດີທຸກຄົນເດີ ກະເພິ່ນເລີຍຢາກເຫັນຄອບຄົວນີ້ ກະເຮົາມາເບິ່ງເນາະ. ເຮັດເພິ່ນເລີຍນະ. ນ້ອງດີແລ້ວບໍ່? ດີແລ້ວນ້ອງເຈົ້າຫາ? ດີແລ້ວບໍ່? ພຸ້ນແມ່ເຈົ້າພຸ້ນ. ຮະ ມີນະ. ໃສ່ເບິ່ງດູຊະ ພໍ່ເຈົ້າວ່າເຮີສອນໜັງສືວ່າຊັ້ນ. ເບິ່ງ ເອົາມາເບິ່ງເບິ່ງດູຫາ ຊິບອກເຮີນີ້. ຊິບອກເຮີນີ້ນະ ອ່ານເປັນ. ໂອ້ ລາວອ່ານເກັ່ງເດ້ທຸກຄົນ. ເບິ່ງ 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 ເອົາມາເບິ່ງ. ມັນມີບໍ່ໂຕທີ່ອັນ ກ ໄກ່ ຂ ໄຂ່ຫັ້ນນະ? ບໍ່ມີນະ. ເບິ່ງດູແຫຼະ. ມັນມີແຕ່ໂຕໄທບໍ່ນີ້? ເດ້ ໂຕລາວກໍມີ ໂຕໄທກໍມີ ທຸກຄົນ ແບບຂອງອັນນ້ອງສາຍຟ້າເລີຍນະນີ້. ຈື່ຢູ່ບໍ່ ເພິ່ນເລີຍຊື່ເຮີນນະ? ຫຶ? ຊື່ວ່າຈັ່ງໃດ? ບໍ່ ຜູ້ຊື້ໂຕະໃຫ້ນີ້ແມ? ບໍ່ຮູ້ ບໍ່ຮູ້. ອ້າວ ຈະຂຶ້ນຕິ? ແຕກບໍ່? ແຕກ ແຕກ ແຕກ. ມັນເປັນອັນນະ ເປັນໄມ້ອັດ ໄມ້ອັດມັນແຕກງ່າຍ. ໂອ້ຍ ໂອ້ ພໍ່ໄພ້ຫັ້ນນະ. ອັນນີ້ເດ້ ມ ແມວ ອັນນີ້ເດ້ ຍ ຢາ ອັນນີ້ເດ້ ຮ ເຮືອນ ບໍ່ແມ່ນ ແມ່ນຫຍັງຊະ? ລໍລົດ ໂອ້ ລໍລົດ ໂອ້ ເປັນວ່າ. ອັນນີ້ເດ້ ແມ່ນຫຍັງອັນນະ? ກ ໄກ່ ຂ ໄຂ່ ທ ຖົງຫວາ? ທ ທອງ ປາ ປາ ອັນນີ້ເດ້ ເອົານ້ອງ ເອົານ້ອງລົງກ່ອນ ເອົານ້ອງລົງກ່ອນ ຢ່າມັນຫັກເດ້ ມັນຫັກເຈົ້າຊິບໍ່ໄດ້ອ່ານເດ້. ກາງຄືນກໍເຮີພໍ່ໃຫຍ່ເກິ່ງສອນເຮີນຳແຫຼະ. ຈັບຄຸບໄວ້ ເອົາ ເດໆ ນ້ອງເຈັບ ນ້ອງເຈັບ ນ້ອງເຈັບ. ອ່ານ ອ່ານ ອ່ານ. ເອົາ ດຽວມາເບິ່ງອັນ ນີ້ພໍ່ໃຫຍ່ເກິ່ງເພິ່ນເຮັດເພິ່ນເລີຍອັນນີ້. ພຸ້ນ ໂຜເພິ່ນກໍຍັງຢູ່ພຸ້ນເນາະ. ດຽວອ້າຍເບິ່ງໂຕນີ້ກ່ອນເດີ. ເພິ່ນເຮັດກິນເພິ່ນເລີຍອັນນີ້. ເຮົາມາມື້ກ່ອນມີເຫັນ. ໂອ້ ສະບາຍດີເຈ້ ສາວລອຍ. ປ້າ ໄດ້ປາໂຕໃຫຍ່ແທ້ນີ້. ເປັນຕາຄິດແນວນຳເນາະ. ຊື້ເອົາບໍ່ປານີ້? ຫຶ? ປາໂຕໃຫຍ່ແທ້ຊື້ນະ. ໂອ້ ເຂົາຂາຍເປັນໂລບໍ່? ເຂົາຂາຍເປັນໄດຊະ? ໝົດນີ້ເທົ່າໃດໝົດນີ້? ໂອ້ ກໍພໍຊື້ເນາະ. ຜູ້ນີ້ໂຄປານະ ອາບເອົາເກັດນຳເນາະ. ໂອ້ ອັນທີ່ເຮົາໄປເມືອງຊົນນະບໍ່? ຂ້ອຍເຫັນຢູ່ ຄືເຈົ້ານີ້ແຫຼະ ແຕ່ໜ້າຈະບໍ່ແມ່ນດອກ. ນີ້ຄືເຈົ້ານີ້ແຫຼະ ຖືແກັດນີ້. ເພິ່ນຂີ້ຄຸຍທຸກຄົນ ເຫັນກໍມີເອີ້ນມີຖາມ. ຊື້ໃຫ້ພໍ່ໂທລະສັບ. ຮະ? ຂີ້ຄຸຍຂະໜາດເນາະ. ເຈົ້າຫັ້ນແຫຼະຂີ້ຄຸຍ. ເຈົ້າຫັ້ນແຫຼະຂີ້ຄຸຍ. ເອົາອຶ່ງມາໄດ້. ໂອ້ ໄດ້ຫຼາຍບໍ່ອຶ່ງອະ? ໄດ້ຫຼາຍ ປັນບໍ່ຫຼາຍ. ບ່າວລາວມາບໍ່? ໄປຂີ່ລົດຈັກມານະ? ຂີ່ລົດໃຫຍ່. ໂອ້ ລົດໃຫຍ່ແລ້ວ. ບ່າວຈ້ອຍເດ້ຊະ? ບໍ່ເຫັນມາ. ໂອ້ ໄດ້ຫຼາຍເຕີບເນາະ. ອຶ່ງເຜົາກໍໄດ້ບໍ່? ໄດ້. ອຶ່ງເຜົາ ອຶ່ງອັນຢາງກໍໄດ້ເນາະ. ໝົດແລ້ວບໍ່ນີ້? ໝົດ. ໄດ້ຫຼາຍບໍ່ອຶ່ງ? ບໍ່ໄດ້ຫຼາຍ. ໄດ້ເທົ່າໃດ? ບໍ່ໄດ້ຫຼາຍ. ຫຼາຍ ເຕັມເຜົາ. ນ້ອງໄດ້ອ່ານແລ້ວບໍ່ຮະ? ອ່ານບໍ່ຮະ? ມື້ແລງແຫຼະ ເຮີພໍ່ໃຫຍ່ສອນໃຫ້ເດີ ເຮີພໍ່ສອນໃຫ້ເດີ. ພໍ່ຂ້ອຍບໍ່ສອນ. ເອົ້າ ກໍສອນນັ້ນແຫຼ້ວ. ພໍ່ຂ້ອຍໄປວຽກ. ເອົ້າ ກໍສອນກ່ອນຈັ່ງໄປ. ເຮີລາວພາອ່ານກ່ອນ ກໍໄກ່ ຂໍໄຂ່ ໄປຊີ້ນະ. ບໍ່ ພໍ່ຂ້ອຍບໍ່ໄດ້ອ່ານເດ້. ເອົ້າ ຢ່າເສຍຊະ. ອັນນີ້ເຂົາເຮັດແນວໃດ? ອັນນີ້ເອືອບໄວ້ບໍ່? ເອືອບໄວ້. ມີຜັກກະທຽມບໍ່? ເອົາຜັກກະທຽມໃສ່ນຳ. ຫົວສີໄຄໄດ້ມີບໍ່? ຜັກກະທຽມ ຫົວສີໄຄ ຊອຍໃສ່ ມັນກະແບບຫອມຫັ້ນນະ. ຢູ່ເຮືອນໃສ? ໂອ້ ຢູ່ເຮືອນຂ້ອຍແຮງຫຼາຍ ເປັນສວນ. ໂທ້ໆໆໆ ຢ່າຂຶ້ນເດີ ຢ່າຂຶ້ນເດ້ ບຸນເພັງ ຈຳນ້ອງເລີຍ. ກາງຄືນກະເຮີພໍ່ສອນເຮີກ່ອນ ສອນອ່ານເຮີກ່ອນ ຈັ່ງເກັ່ງເນາະ ຈັ່ງເກັ່ງ ຈັ່ງອ່ານໄດ້. ເລີກໂຮງຮຽນແຕ່ເຫິງແລ້ວ. ບຸນເພັງ ອຸ້ມນ້ອງ ອຸ້ມນ້ອງ. ເອົ້າ ທຸກຄົນເອີຍ ເຮົາມາມື້ນີ້ກະໄດ້ເຫັນເພິ່ນເຮັດຢູ່ເຮັດກິນແດ່ເນາະ ວິຖີຊີວິດຂອງເຂົາເຈົ້າຫັ້ນແຫຼະ. ເຮັດຢູ່ເຮັດກິນ ຕົ້ມອຶ່ງເພິ່ນວ່າ ເພິ່ນໄດ້ອຶ່ງເດ້ ມື້ວານນີ້ຝົນຕົກແຮງ ເພິ່ນໄດ້ອຶ່ງ. ພໍ່ໃຫຍ່ເກິ່ງໄປຫາ ຄືຊິໄດ້ຫຼາຍຢູ່ດອກ. ເຈົ້ານີ້ບໍ່ໄດ້ບໍ່? ບໍ່ ບໍ່ໄດ້ໄປຊ້ຳນະ. ໂອ້ຍ ຜ້າແຕະຜ້າດັງກະເດກະດໍຢ້ານ. ລາວໄປຕອນເລີ ພໍ່ໃຫຍ່ເກິ່ງ ຕອນຝົນຕົກແຮງບໍ່? ນ້ຳຊິໝົດແລ້ວ. ບໍ່ ບຸນເພັງ ໄປໂຮງຮຽນແລ້ວ ອັນ ບັດມາເລີຍ ຫຶ ຂະໜົມນີ້. ນາຍຄູພາອ່ານບໍ່ມື້ນີ້? ນາຍຄູພາອ່ານອີ່ຫຍັງແດ່? ຈື່ໝົດແລ້ວຕາວະ. ຈື່ໝົດເລີຍ. ຊົງກໍໄດ້ຊົງຄັກອັນນີ້ເນາະ. ຊິຄັກກວ່າຕົງນີ້ ມັນບໍ່ຄັກຄືຊິນຸ່ງ. ຖ້າມັນບໍ່ຄັກໄປຊິນຸ່ງເນາະ. ຢ້ຽມມາກ. ດົມເບິ່ງຫຍັງອັນນີ້ ລ້າງແລ້ວພະດົມ ລ້າງແລ້ວພະດົມ. ມື້ອື່ນເດ້. ເຈົ້າ ສະບາຍດີຄັບຜົມ. ຄັບ. ບໍ່ ບຸນເພັງ ມື້ອື່ນໄປໂຮງຮຽນຢູ່ບໍ່ລອຍ? ມື້ອື່ນວັນຫຍັງ? ວັນເສົາ ວັນເສົາເນາະ. ແມ່ນ ບໍ່ໄດ້ໄປ. ໄມ່ໄດ້ໄປໃສບໍ່ມື້ອື່ນ? ພໍດີເລີຍ. ພໍ່ຈະໄປໃສເອົາມື້ອື່ນ? ມີລົດ. ຮະ? ມີລົດແຫຼະ. ຫ້ອຍ ຢູ່ໃສແຫຼະ? ລົດໄຟຟ້າ. ລົດໄຟຟ້ານະ? ອີພໍ່ຊື້ມາແລ້ວ. ໂອ້ ພໍ່ຈະລູນຊື້ໃຫ້ບໍ່? ແນ່ ກໍດີແລ້ວ. ພໍ່ໃຫຍ່ເກິ່ງໄປສົ່ງກໍສະບາຍບາດນີ້ເນາະ. ໂອ້ຍ ມັນບໍ່ເຊັດ. ອັນນັ້ນລະບໍ່? ລົດນະເພິ່ນເອົາມາແລ້ວ? ເອົາມາແລ້ວ. ຢູ່ໃສແຫຼະ? ຢູ່ເຮືອນແມ່. ອ້າວ ໄປຊາກແບັດ. ໂອ້ ຊາກແບັດເນາະ. ໂອ້ ຢາກເຫັນເດ້. ມື້ອື່ນແລ້ວ. ບ່າວນົງບໍ່ເອົາມາໃຫ້ນີ້? ໂອ້ ຢາກເຫັນເດ້ເນາະ. ໂອ້ ມັນກໍຄັກແລ້ວບາດນີ້. ອັນນີ້ເຄື່ອງ. ລົດຖີບນີ້ໄຄແນ່. ຮະ? ລົດຖີບໄດ້ເປັນແລ້ວບາດນີ້ ມັນໄຄກວ່າບໍ່? ຂ້ອຍຂີ່ລົດໄຟຟ້າແລ້ວບໍ່ເປັນ. ຂີ່ລົດຖີບພັດເປັນ. ພໍ່ໃຫຍ່ເກິ່ງໄດ້ເປັນບໍ່? ເປັນ. ກໍດີແລ້ວ ເພິ່ນໃຫ້ຄວາມສະດວກສະບາຍເດ້ບາດນີ້ ໄປສົ່ງລູກ ໄປສົ່ງຫຼານນ້ອຍໄປໂຮງຮ່ຳໂຮງຮຽນກໍສະດວກສະບາຍ. ມີໄດ້ຂາດໂຮງຮຽນແລ້ວບາດນີ້ເນາະ. ໄປຫັ້ນມານີ້ກະຂີ່ຮອດເທື່ອໄດ໋ ເມືອງຊົນໄດ໋. ມື້ອື່ນເຈົ້າມາ. ມື້ອື່ນຊຸເຈົ້າບໍ່ໄດ້ໄປໃສບໍ່? ບໍ່. ຂີ່ຊິງໃຫ້ເບິ່ງແດ່ເດີ. ໄປລອງຮອດເຮືອນກໍໄດ້ຕິ. ເອົາຕົວນີ້ໄປຈອດໄວ້ຫັ້ນ ແລ້ວຂີ່ຕົວນັ້ນໄປພຸ້ນຕອນເຊົ້າ ກໍໄດ້ແຕ່ວ່າ. ເພິ່ນລະຈະເປັນຄົນເອົາໄປ ພໍ່ໃຫຍ່ເກິ່ງບໍ່? ໂອ້ຍ ໜຶ່ງ ຈັກໜ້ອຍລາວສອນເດີ ຫາກຊິເປັນດອກ. ໃສ ແມ່ເຈົ້າຫັ້ນແຫຼະ. ອັນນີ້ໄດ້ກິນຫຍັງອັນນີ້ຮະ? ສະຫວັດດີຄ່ະ ສະບາຍດີໄວ້ ບາຍດີ ບາຍດີ. ເພິ່ນຄືຊິໃຊ້ແຮ່ໃຊ້ອັນນີ້ແຫຼະ ໄປຕຶກໄປນັ້ນທຸກຄົນ ກໍຄືເຫັນເພິ່ນມານະ. ເຊີປຶ້ມຫາເບິ່ງ ອ້າຍຊິພາອ່ານ. ໂອ້ ຄືວ່ານັ້ນເນາະ ກະດານອັນນັ້ນກໍຢູ່ໃນ. ນ້ອງຊິບໍ່ຢາກປີນລົງມາອ່ານນຳບໍ່? ຮູ້ຈັກແບ່ງປັນໃຫ້ນ້ອງເນາະ. ຂ້ອຍຊິໄປນຳ. ນີ້ເດ້ ນີ້ເດ້ ເຈົ້າກໍຂີ່ໄປນຳແລ້ວນີ້. ລົດຖີບງາມເຈົ້າຫະ. ບໍ່ ຂ້ອຍຊິຂີ່ ຂ້ອຍຖີບລົດໄຟຟ້າ. ຖີບລົດໄຟຟ້າ ມັນມີອັນຖີບບໍ່? ມີ. ໂອ້ ເພິ່ນໄດ້ລົດຖີບໄຟຟ້າ. ອັນນີ້ບໍ່ໄດ້ຮູ້ຈັກເລີຍເດ້ທຸກຄົນ ກໍຄືເຮົາມານີ້ກະ ເຮົາມາແບບຄືແຕ່ເກົ່າຫັ້ນແຫຼະ. ເຮົາມາເບິ່ງວິຖີຊີວິດຂອງເຂົາເຈົ້າເນາະ ບໍ່ໄດ້ຮູ້ວ່າເຂົາເຈົ້າມີອີ່ຫຍັງອີ່ຫຍັງເດ້. ເນາະ ເພິ່ນເວົ້າສູ່ຟັງຈັ່ງຮູ້ຈັກ. ຖ້າເພິ່ນມີເວົ້າສູ່ຟັງກໍມີຮູ້ຈັກເດີ ອັນນີ້ເດີ. ບໍ່ ບຸນເພັງ ບັດນີ້ຊິບໍ່ໄດ້ຍ່າງເລີຍເນາະ ໄປໂຮງຮຽນເນາະ. ບັດນີ້ຊິໄດ້ຂີ່ລົດສະບາຍເລີຍ. ສີຫຍັງລະລົດນະ? ອ້າຍຄິດບໍ່ອອກເລີຍວ່າລົດໄຟຟ້າຄືແບບໃດ. ເປັນເສື້ອເຈົ້າ. ເສື້ອຫຍັງ? ເສື້ອດຳນີ້ ຫຼືເສື້ອຂຽວ? ເສື້ອຂຽວ. ນີ້ ສີນີ້ບໍ່? ສີນີ້. ໂດຍ. ບໍ່ແມ່ນສີນີ້ ສີແບບນັ້ນແຫຼະ. ສີແບບນີ້. ອໍ ແບບກະຕຸກບໍ່? ໂດຍ. ແບບກະຕຸກນ້ຳຫັ້ນໃດ໋. ໂດຍ. ຢ່າຂຸດຕິ ຈັກໜ້ອຍນ້ອງຕົກ. ຖົມໆ ເຈົ້າໄດ້ຂີ່ແລ້ວ ພໍ່ໃຫຍ່ເກິ່ງສອນໃຫ້ແລ້ວ. ຂັບເປັນໆເດີ ຈັບໝັ້ນໆ ຂີ່ຈັ່ງບໍ່ຕົກເນາະ ຂີ່ຈັ່ງບໍ່ລົ້ມ. ຄ່ອຍຂັບ ຄ່ອຍ ມັດໄວ້ແຫຼະຜົມນະ. ມີບໍ່ຢາງກະຕິວມັດ? ມີ. ບໍ່ມີຢາງກະຕິວຊ້ຳອັນນີ້ ມີແຕ່ຢາງຕີນລົດ. ຈຸກໄດ້ໄໝຜົມຫັ້ນຊະ? ໃຜມີອັນນັ້ນ? ຢາງນະ ຢາງມັດຜົມນະ. ບໍ່ແມ່ນ. ນີ້ຊະ ຂະໜົມ. ຂະໜົມນະ. ນີ້ປະຢັດກິນເດີ ໄປ ມື້ອື່ນພັກໂຮງຮຽນເນາະ. ມື້ອື່ນພັກໂຮງຮຽນ. ກິນຫຼາຍລະວັງເປັນແຂ້ວແມງເດີ ແຂ້ວຂີ້ລາຍເດີ. ເອົາແມ່ບຸນເພັງໄວໆ. ເອີຍ ເອີຍ ຢ່າຂຶ້ນຕິ. ແຊງ ແຊງ. ເອົາ ໜຽວ ໜຽວ ລົງມາ ລົງມາ. ລາວຫຼິ້ນຢູ່ຫັ້ນແຫຼະ. ເດັກນ້ອຍກຳລັງດື້ ມີແຕ່ຢ່າຂຶ້ນຢ່າຫຼິ້ນນັ້ນແຫຼະ ພີ່ນ້ອງເອີຍ. ລະວັງນ້ອງຕົກເດີ. ມື້ອື່ນນີ້ເພິ່ນບໍ່ໄດ້ໄປໂຮງຮຽນເນາະ, ຄັນບໍ່ໄດ້ໄປໃສກໍຊິເຮົາມາຢູ່. ອຸ້ມໄດ້ບໍ່ລະ? ຮະ? ອຸ້ມແໜ້ນໆ ກອດແໜ້ນໆ ກອດໝັ້ນໆ. ໄປຫານ້ອງຈົນເລລີນກະລາດກະລາດ. ໂອ້ ເອີຍ ຈົນເລລີນອອກເນາະ. ເອົາ ອູ້ ຕູ້ ອຸ້ຍ ຍ່າງ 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 ຜູ້ ຍ່າງໄປຫາພໍ່ເຈົ້າຜູ້ ໄປຜູ້ ຢູ່ເຕງຜູ້ ແລ່ນໂລດ. ລາວມັກຫຼິ້ນແບບຊີ້ແຫຼະເນາະ. ໄປເກັບເອົາຜັກຫຍັງອັນນີ້ ເສັດ. ບຸນເພັງ ນ້ອງຊິຕຳແລ້ວຮະ. ບໍ່ທັນແລ່ນເລີຍຢູ່ນ້ອງກໍໄດ້. ຖືເກີບແດ່ແຫຼະບຸນເພັງ. ໄດ້ລົດໄຟຟ້າແລ້ວ ສ່ຳຊິຂີ່ແລ້ວບັດນີ້ເນາະ. ຂີ່ໄປສົ່ງບຸນເພັງ ສັດຮອດເມືອງຊົນກໍໄດ້ ລົດໄຟຟ້າຮອດ. ສາມສີ່ແມ່ລູກ ສູ່ເຈົ້າພໍ່ພ້ອມມັນຮອດ. ບຸນເພັງຈັບດີໆເດີ ພໍ່ພາຊິງ. ໂອ້ຍ ຍັນຕົກລົດເດ້ວ່າຊິ. ຈັບໝັ້ນໆ. ລົດອັນນັ້ນ ສີແບບໃດລົດນະ ເວົ້າສູ່ຟັງແດ່. ສີແບບໃດ? ແບບເສື້ອຂ້ອຍນີ້. ເສື້ອເດີ. ຮະ? ຄືເສື້ອເຈົ້າຫັ້ນແຫຼ້ວ. ສີຂຽວນີ້ບໍ່? ແມ່ນ. ແບບເສື້ອແມ່ຂ້ອຍນີ້ ແບບນີ້. ມັນມີຕາຈັກອັນແຫຼະ? ສາມ. ໂອ້ ສາມຕາເນາະ. ຂ້ອຍຢາກໄດ້ລົດຈັກ. ເອົາເພິ່ນ ອັນນັ້ນບໍ່? ເພິ່ນເອົາມາໃຫ້ເຊົ້ານີ້ບໍ່? 40000 12000 ກໍໄດ້ລົດຈັກ. ຍັງເອົາ ຢາກໄດ້ລົດຈັກ. ບໍ່ ເພິ່ນ ປ້ານົງເອົາມາໃຫ້ບ່ອງຄ່ຳນີ້. ຕອນເພນ. ໂອ້ ຕອນເພນເນາະ. ເອົາ ດີແລ້ວ ດີແລ້ວ ຈັ່ງຊິໄດ້ແນວໄປຊື້ຢົມຊື້ຢາ. ບັດນີ້ກໍ ລົດກໍບໍ່ເປັນ. ລົດຖີບບໍ່ເປັນ. ກໍຂີ່ລົດຖີບໄດ້ຮອດເມືອງຊົນ. ເພາະວ່າອັນຢົມຢາເຈົ້າເທື່ອໜ້າກໍໄປເອົາຢູ່ເມືອງຊົນນີ້ກໍໄດ້ແມ່ນບໍ່? ກໍຍັງມີໄດ້ແຕ່ໂທລະສັບມາໄດ້ເນາະ. ແລ້ວເພິ່ນກໍຊື້ໂທລະສັບໃຫ້ອີກ. ເພິ່ນຊື້ໃຫ້ບໍ່? ບໍ່ ໃຫ້ FC ຊື້ໃຫ້. ກໍຕ້ອງພໍ່ຈະລູນ ພໍ່ໃຫຍ່ຈະລູນພຸ້ນແຫຼະ. ໂລນແລ້ວ ຊື້ໃຫ້ລູກ ກິນກໍໄດ້ ກິນຄ່ອຍທຸກກໍໄດ້. ໄດ້ໂທລະສັບກໍສາມາດໂທເຫັນໜ້າໂອ້ລົມກັນໄດ້ເນາະ ບັດນີ້ເນາະ. ໄດ້ ແມ່ນແຫຼະ ເພິ່ນກໍຊິໄດ້ໂທມາຍາມແລງບໍ່ ເຮັດຢູ່ເຮັດກິນຫຍັງຊີ້ນະ. ແມ່ນແຫຼະ ຄວາມສະດວກສະບາຍກໍຊິໄດ້ເຫັນກັນ. ແມ່ນແຫຼະ ສະບາຍ ຊິໄດ້ຕິດຕໍ່ສື່ສານກັນ ຊິໄດ້ເຫັນໜ້າເຫັນຕາເພິ່ນເນາະ. ໂດຍ. ເຄີຍເຫັນຢູ່ບໍ່? ບໍ່ເຄີຍເຫັນ. ນີ້ ບໍ່ເຄີຍເຫັນໜ້າເຫັນຕາເພິ່ນເລີຍ. ແມ່ນ. ເອົ້າ ຕາມນັ້ນແຫຼະເນາະ. ຢາກໄດ້ໂທລະສັບ ອັນໄລ່ລົດ ໄລ່ລົດໄຟຟ້າຢູ່ ຢາກໄດ້ໂທລະສັບແມ່ພໍ່. ມັນຢາກໄດ້ໂທລະສັບເນາະ. ໄດ້ໂທລະສັບສຳພາດ. ບຸນເພັງເດ້ ຊິຫຼິ້ນເປັນຢູ່ບໍ່? ຫຼິ້ນເປັນ. ອໍ ຫຼິ້ນເປັນ. ວິນໂຮໄດ໋ ວິນໂຮໄດ໋. ມື້ອື່ນເຈົ້າມາ. ມື້ອື່ນຊິມາເບິ່ງລົດໄຟຟ້າເພິ່ນເດີ ເພິ່ນເລີຍຢາກເຫັນກະຕິດຕາມໄວ້ເນາະ ຕິດຕາມໄວ້. ໃຫ້ພໍ່ຂ້ອຍຊື້ໃຫ້ຂ້ອຍ ໂທລະສັບ. ເພິ່ນວ່າຊິໃຫ້ພໍ່ເພິ່ນຊື້ໂທລະສັບໃຫ້ ແບບສຳຜັດເນາະ ຢາກໄດ້ແມ່ນບໍ່? ຢາກໄດ້. ເພິ່ນວ່າຢາກໄດ້ໂທລະສັບສຳຜັດວ່າຊັ້ນ. ມີລົດແລ້ວ. ມີລົດແລ້ວກະຊິມີການຕິດຕໍ່ສື່ສານກະສະດວກສະບາຍວ່າຊີ້ເນາະ. ໂທລະສັບແລ້ວ ມີໂທລະສັບແລ້ວພໍແລ້ວ. ມີໂທລະສັບແລ້ວພໍແລ້ວບາດນີ້ ສະດວກສະບາຍ. ເພິ່ນຈະໄດ້ການຕິດຕໍ່ສື່ສານວ່າຊັ້ນເຊ. ແລ້ວລະບໍ່ ເຮັດຢູ່ເຮັດກິນນະເຈົ້າ? ໂທ້ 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 ເອົານ້ອງບໍ່ບາດນີ້? ເອົານ້ອງແມ່ເຮັດກິນ ລະວັງເຊມຖືກໂຫເດີບຸນເພັງເດີ. ດຸເນາະ. ມື້ອື່ນໄມ່ໄດ້ໄປໂຮງຮຽນ ບຸນເພັງກໍຕັ້ງໃຈຮຽນແລ້ວບາດນີ້. ວັນເສົາວັນອາທິດກະຮຽນພິເສດແຫຼະເນາະ ບຸນເພັງເນາະ. ຮຽນພິເສດຕິມື້ອື່ນ? ອ້າວ ໃຫ້ພໍ່ສອນໃຫ້ເຫັນພິເສດເລີຍ. ວັນເສົາວັນທິດພໍ່ໄມ່ໄດ້ໄປຫາຢູ່ຫາກິນກະ ມາແຕ່ຫາຢູ່ຫາກິນກະ ເອີ ລະສອນເຮີອ່ານ ພໍໄດ້ມີຄວາມຮູ້ໄປນຳແດ່. ຢາກໄດ້ໂທລະສັບອີກບາດນີ້. ມີແຕ່ມື້ອື່ນພຸ້ນແຫຼະ ຍັງຊິເຮົາມາເບິ່ງອີກ. ໂອ້ຍ ມື້ອື່ນຈັ່ງຊິເຮົາມາເບິ່ງລົດຖີບໄຟຟ້າເດີ. ນີ້ວ່າບຸນເພັງ ມື້ອື່ນພໍ້ກັນເນາະ. ອັນນີ້ແມ່ນຫຍັງອັນນີ້? ຜັກບົວ ຜັກບົວເນາະ. ເອົາໄປໃສ່ຫຍັງອັນນີ້? ໃສ່ບັກພິກ ໃສ່ບັກພິກເນາະ. ຊື້ເຂົາບໍ່ນີ້? ເອົາລົງແມ່ນຢູ່ກໍໄດ້. ໂອ້ ລາວໄດ້ເນາະ. ໄດ້ ແຕ່ຂ້ອຍລົດປູກເລີຍວ່າຕາຍຍາມແລ້ງນະ. ໂອ້ຍ ປູກບໍ່ເປັນນະ. ເອົາຫຼາຍໆ ເກັບເອົາຫຼາຍໆ ເພາະວ່າຜັກບົວຫັ້ນແບບ ເອົາໃສ່ຕົ້ມໃສ່ແກງອີ່ຫຍັງກໍໄດ້ເນາະ. ຢາກກິນບັກຫົງ. ໂອ້ ອັນນີ້ເຈົ້າເໜັບໄວ້ກໍເປັນໄດ້ ຜັກເສີມນີ້. ແມ່ນ ຕິດເນາະ. ນີ້ຢາກໄດ້ໂທລະສັບ ຢາກໄດ້ ມີລົດໄຟຟ້າ ຢາກໄດ້ ມີໂທລະສັບ. ຈັກລ້ານນີ້ໂທລະສັບນີ້? ຮອດບໍ່ 2-3 ລ້ານ? ໂອ້ຍ ມັນບໍ່ຮອດດອກ. 12,000 11,000 13,000 13,000 ພຸ້ນ. ໂທລະສັບເດ້ ໂທລະສັບ ເອີ ໂທລະສັບຫັ້ນເທົ່າໃດ? ເຄິ່ງລາຄາແພງກໍແພງ. ແພງເທົ່າໃດລະ? ຮອດບໍ່ 2 ລ້ານ? ມັນບໍ່ແພງກໍມັນບໍ່ແພງ. ມັນຂອງດີຕົວນັ້ນ. ແພງອັນໃດ? ໂອ້ຍ ເອົາໂຕມັນແພງແລ້ວນະ ມັນຍັງດີເນາະ. ອັນນັ້ນຂອງ ລົດຖີບໄຟຟ້າເດ້ ຖາມແດ່ ຈັກລ້ານເດ້ ຈັກພັນເດ້? ບໍ່ຮູ້ນຳໝໍແມ່ ເຮົາບໍ່ໄດ້ຖາມ. ກໍຊິຄັກຫັ້ນແຫຼະເນາະ. ຄັກເນາະ. ບິດນີ້ຈາດເລີຍແມ່ນບໍ່? ໂອ້ ຂະໜາດຂ້ອຍປິດພຸ້ນ. ຂ້ອຍຕົກຫົວຕົກຫາງ. ບ່າວນົງກໍຢູ່ຕິ? ຢູ່. ໂອ້ ບໍ່ໄດ້ໄລ່ຄຸບເອົາກັນຕິ? ບໍ່ ຫຼືວ່າໄລ່ຈ້ອງເອົາ? ເທື່ອໜ້າລະຜູກເຊືອກໄວ້ ຜູກເຊືອກແລ້ວກໍຈັ່ງບິດໄປຊິ. ຂ້ອຍຢ້ານ ຂ້ອຍຢ້ານ. ຂີ່ລົດຖີບນີ້ເປັນ ຂີ່ລົດໄຟຟ້າກໍບໍ່ເປັນເນາະ. ເອີ ເຈົ້ານາຍເຈົ້າລຶ້ງມັນຫາກເປັນ. ອັນນີ້ບໍ່ທັນລຶ້ງເນາະ. ແມ່ນ. ເອີ ແມ່ນແຫຼະ ເຈົ້ານາຍເຈົ້າລຶ້ງຫາກເປັນ. ຂ້ອຍແອບໄປແລ້ວ ດຽວພໍ່ໃຫຍ່ເກິ່ງ ມື້ອື່ນໃຫ້ພໍ່ໃຫຍ່ເກິ່ງແອບໃຫ້ເດີ ດຽວຊິມາຖ່າຍໃຫ້ເບິ່ງຕອນເຊົ້າ. ເອີ ເຊົ້າກໍບໍ່ເຊົ້າດອກ ປະມານ 7-8 ໂມງ. ເອົ້າ ຢູ່ໃສລະບຸນເພັງ? ບຸນເພັງ ເລ່ນໄປເລີຍພຸ້ນ. ເອີ ລາວວ່າລາວຊິເຮັດກິນ ລາວຊິເຮັດກິນແລ້ວໃຫ້ບຸນເພັງເອົາເນາະ. ໃຫ້ພໍ່ຈະລອງຊື້ຫາໂທລະສັບອີກໄດ້. ເວົ້າອີ່ຫຍັງກໍ? ໂທລະສັບ. ເອີ ໂທລະສັບເນາະ. ພໍ່ຈະລອງຊື້ໃຫ້ລູກ. ພໍ່ໃຫຍ່ເກິ່ງວ່າເດີ ພໍ່ໃຫຍ່ເກິ່ງເຮີຊື້ບໍ່? ພໍ່ໃຫຍ່ເກິ່ງຊິໃຫ້ຫຼິ້ນຢູ່ບໍ່? ແມ່ນ. ຖາມກັນແລ້ວບໍ່? ຂ້ອຍຖາມແລ້ວ ຄືເຂົາກໍຢາກໄດ້ອັນນັ້ນ. ເຂົາບໍ່ໄດ້ໃຫ້. ໃຫ້ເພິ່ນຊື້ໃຫ້. ຄັນຊື້ເອງເດ້? ຊື້ເອງຈັກບໍ່ມີເງິນ. ອໍ ເງິນບໍ່ມີ. ເອີ ເງິນມີພໍໄດ້ໃຊ້ຈ່າຍ ລູກເຈັບລູກໄຂ້ຫັ້ນນະ. ເອີ ເອີ ເອົາເພງລູກ. ໂອ້ຍ ໂອ້ຍ ໃຫ້ບອກພໍ່ຈະລົງ. ເອີ ເພິ່ນຫາກຊິເບິ່ງຄລິບຢູ່ຕິເນາະ. ເບິ່ງລະວ່າ ຂະໜາດຄລິບບ່າວນົງຄືເບິ່ງ. ເອີ ຄັນເບິ່ງຄລິບບ່າວນົງບໍ່ຈັກແລ້ວ ບາງທີເພິ່ນບໍ່ເຫັນຄລິບບ່າວບ້າງກໍບໍ່ຈັກ. ອັນນີ້ເຮົາບໍ່ຮັບປະກັນເດີ ເພາະວ່າເຮົາກໍໄມ່ເຄີຍເຫັນເພິ່ນ ແລ້ວກໍໄມ່ເຄີຍຕິດຕໍ່ເຟສຟາສເພິ່ນເລີຍກັບເພິ່ນໄດ໋ ຕົວນີ້ໄດ໋. ຂໍໂທດຂໍອະໄພຫຼາຍໆເດີ ທີ່ເວົ້າແບບຊີ້ເນາະ ເພາະວ່າເຮົາກໍບໍ່ໄດ້ຕິດຕໍ່ກັບເພິ່ນອີ່ຫຼີນະ. ອາຍພໍ່ຈະໂລນເບິ່ງໄດ້ ແຕ່ວ່າຖ້າເພິ່ນຕິດຕາມເພິ່ນເບິ່ງ ຖ້າເພິ່ນຕິດຕາມເພິ່ນເບິ່ງໃຫ້ກະຖືວ່າດີເນາະ ແລ້ວກະຂອບພະຄຸນໝົດເດີເນາະ. ອັນນີ້ກໍຄືເຮົາໄດ້ເຮົາມາຖ່າຍນີ້ກະຄືເຫັນນີ້ແຫຼະເນາະ ເປັນເລີ ສຸຂະພາບຮ່າງກາຍໄປກວດໄປເຊັກເບິ່ງແລ້ວບໍ່? ເຊັກຫຍັງ? ເອົ້າ ເຊື່ອວ່າຊິໄປເຊັກເບິ່ງອັນລຳໄສ້ຂອງເຈົ້າຫັ້ນແຫຼະ ເຈັບທ້ອງເຈັບເມື່ອຍ ເປັນແນວໃດ? ຍັງ ຍັງບໍ່ທັນໄປເຊັກເບິ່ງບໍ່? ຍັງ. ອາການ FC ປ້າລຸງເອື້ອຍອ້າຍຢູ່ໃນຊ່ອງຢູທູບຂ້ອຍ ເພິ່ນວ່າເຈົ້າຄືຄົນຖືພາເດີ ເພິ່ນວ່າ ເຈົ້າຫັ້ນໜ້າຊີດ ເພິ່ນວ່າໜ້າຊີດ ຄ້າຍຄືຄົນຖືພາ ແບບວ່າ ຄ້າຍຄືເຮົາມີທ້ອງແລ້ວເຮົາເມື່ອຍຫັ້ນນະ ອາການມັນນະ ທີ່ເພິ່ນກໍເຄີຍມີລູກນັ້ນແຫຼະ ແຕ່ເຮົາບໍ່ເຄີຍມີດອກ ແລະກະເພິ່ນວ່າຄັນກິນຢາຫັ້ນ ກິນເກີນກຳນົດກະບໍ່ມີຜົນປະໂຫຍດ ຖ້າຢາກໃຫ້ມັນເກີດຜົນປະໂຫຍດແລ້ວຕ້ອງກິນໜຶ່ງເມັດທຸກຄືນ ແມ່ນ ຫ້າມກິນຮອດສອງ ສາມ ສີ່ເມັດ ຫ້າມກິນໂຕນະ ມັນແບບມັນ ອີ່ຫຍັງເຂົາເອີ້ນ ມັນບໍ່ໄດ້ມາດຕະຖານນະ ມັນບໍ່ໄດ້ຄຸນນະພາບ ກິນຫຼາຍກໍໄດ້ ບໍ່ແມ່ນວ່າຊິຢາຄຸມອັນນີ້ກິນຫຼາຍ ເຮົາສາມສີ່ເມັດແລ້ວຊິແບບມັນຄຸມໄວ້ເດີ ບໍ່ແມ່ນເດີ ໃຫ້ພໍ່ຈະລຸນຊື້ໃຫ້ພໍ່ ຢາກໄດ້ໂທລະສັບອີກ ຕາຍ ໄຫ້ຄັກໆ ຢ່າຟ້າວໄຫ້ ດຽວເພິ່ນເບິ່ງຄລິບເພິ່ນຊື້ໃຫ້ເຈົ້າຢູ່ດອກ ບໍ່ແມ່ນຊິໄຫ້ຊິຮ້ອງທ້ອງແຕກບໍ່ໄດ້ເດ້ໂຕນີ້ ນອນເພັງເນາະ. ອ້າວ ໃນວິດີໂອໜ້າພົບກັນໃໝ່ທຸກຄົນເອີຍ ດຽວເຮົາຊິເຂົ້າມາຫາເພິ່ນໃນມື້ອື່ນ ໄປໃສລະບັດນີ້? ດຽວມື້ອື່ນຊິເຮົາມາເບິ່ງລົດຖີບ ລົດຖີບງາມເດີ ໄປ ໄປພຸ້ນ ເອົານ້ອງເອົານຸ່ງຢູ່ທາງພຸ້ນທຸກຄົນເອີຍ ເອົານ້ອງແລ້ວບໍ່ຫັ້ນ? ໂອ້ ເພິ່ນໄດ້ສະໂກບງາມແທ້ ປ້າ ແລ່ນມາຫາເລີຍ ບາຍບາຍ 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 ໂອ້ ແລ່ນກາຍອີກ ຕົກຂຸມ ນີ້ ເພິ່ນເລີຍໄດ້ຊື້ສະໂກບມາໃຫ້ນີ້ ແລ່ນໆ ຜູ້ໆ ໄປຫາພໍ່ເຈົ້າຜູ້ ເຮັດ ແລ່ນໄປໃສເດ້ບາດນີ້ ແລ່ນໄປຫາພໍ່ໃຫຍ່ເກິ່ງໄປ. ເອົາ ຄືຖືເກີບເບື້ອງດຽວນະ ບຸນເພັງ ເອົາເກີບໃສ່ຂ້າງດຽວເນາະ ອໍ ຖືວ່າລາວແລ່ນອ້ອມອັນນີ້ນີ້ ເປັນນັກວິ່ງລະດັບປະເທດເລີຍເດ້ນີ້ ເອົາ ຢູ່ດີມີແຮງເໝິດທຸກຄົນ ບ່າວບ່າງລ່ຳລາ ອຳລາພາຈາກເດີ ພີ່ໆ ນ້ອງໆ ພີ່ໆ ທຸກຄົນ FC ໄປ ກັບກ່ອນທຸກຄົນ ຄ່ອຍຄ່ຳລົງແລງເນາະ ຂອບບຸນຂອບຄຸນທີ່ເຂົ້າມາຮ່ວມຕິດຕາມ ແລະ ເປັນກຳລັງໃຈໃຫ້ບ່າວບ່າງນະ ດຽວບ່າວບ່າງກໍຈະເຂົ້າມາຫາເພິ່ນອີກໃນວິດີໂອຕໍ່ໄປເນາະ. ໄປ ພຸ້ນ ພານ້ອງຍ່າງ ພານ້ອງຍ່າງເນາະ ໄປ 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 ເອົາ ສະບາຍດີບຸນເພັງ ສະຫວັດດີຄ່ະໄວ້ ເອົາ ວິນຫົວຊະແຫຼະ ຍ່າງໆ ມາດູ ຍ່າງຊື່ຢູ່ບໍ່ລະ ວິນໄປນະ ເອົາ ມາ ສະຫວັດດີຄ່ະ ເອົາ ໜຶ່ງ ສອງ ສາມ.